ດຣາມາຈົນໄດ້ທຸກຄົນເອີຍ. ລ່າສຸດເນາະ ຄົນທີ່ຢູ່ສະຫະລັດອາເມລິກາ ຫຼື ຄົນທີ່ເຜີຍແຜ່ວັດທະນະທຳ ຫຼື ຢ່າງເຊັ່ນເປັນພວກອາຫານຂອງລາວໆເນາະ ໄປອອກລາຍການໜຶ່ງຢູ່ສະຫະລັດອາເມລິກາ ນັ້ນກໍຄື ກໍຈະເປັນຄົນລາວ ແຕ່ວ່າເຂົາອົບພະຍົບໄປຢູ່ພຸ້ນແລ້ວເນາະ ແຕ່ວ່າເພິ່ນມາອອກລາຍການວ່າ ເຂົ້າໜຽວມະມ່ວງນີ້ ຕ້ອງຢ້ຳຊັດວ່າ ເຂົ້າໜຽວມະມ່ວງ ຫຼື ລາບ ຫຼື ຫຍັງ ຫຼື ສົ້ມຕຳນະ ເປັນຂອງລາວມາກ່ອນ ບໍ່ແມ່ນຂອງໄທເດີ. ໂອ້ໂຫ ເຮັດໃຫ້ທົວລົງຍັບເລີຍຈ້າງານນີ້. ສະບາຍດີ ສະຫວັດດີຄ່ະ ພີ່ໆ FC ທຸກໆທ່ານ. ມື້ນີ້ມາພົບມາພໍ້ກັບອອນເຊັ່ນເກົ່າເຊັ່ນເຄີຍແລ້ວຄ່ະທຸກຄົນຄ່ະ. ທຸກຄົນເນາະ ກໍຍັງບໍ່ວາຍເນາະທຸກຄົນ ກໍຖືກວ່າຊາວລາວຄົນນີ້ກໍວ່າເຄມມະມ່ວງຂອງຄົນໄທ ເຂົ້າໜຽວມະມ່ວງຂອງຄົນໄທ ເພິ່ນຄິດວ່າເປັນຂອງລາວນະ. ເພື່ອບໍ່ໃຫ້ເປັນການເສຍເວລາເນາະທຸກຄົນ ດຽວໄປເບິ່ງຄລິບສັ້ນໆກັນເລີຍຄ່ະ. ຄລິບນີ້ເພິ່ນກໍເປັນຄລິບທີ່ວ່າອອກລາຍການໜຶ່ງຢູ່ສະຫະລັດອາເມລິກາເນາະ ເພິ່ນກໍໄດ້ມາບອກວ່າພວກລາບ ພວກສົ້ມຕຳ ພວກເຂົ້າໜຽວມະມ່ວງນີ້ກໍຄືເປັນຂອງລາວ ເປັນຂອງລາວອີສານມາກ່ອນ ແຕ່ວ່າອີສານນະ ແຕ່ກ່ອນເປັນຂອງຄົນລາວ ເພິ່ນວ່າ. ເຮົາຄືຈຸດໜຶ່ງ ໄປເບິ່ງຄລິບສັ້ນໆກັນກ່ອນຄ່ະທຸກຄົນຄ່ະ. Culturally Lao. Absolutely, absolutely. Most people might be familiar with some of our flavor profiles because they've eaten it, they've seen it in Thai restaurants. However, I want to be very clear that these dishes are ethnically Lao, because part of Thailand is the Isan northeastern region, and back in our days, it used to be Laos. And so these dishes, like the mango sticky rice that you see here, the spicy papaya salad, the most loved dish. We also have larb that you hear, which is minced meat salads. Those are usually known and eaten in Thai restaurants, but they're actually ethnically originated from Laos. That is, I mean, you just love the history and the stories that come over a dish of food, right? Yes. And that's exactly what this food festival is really going to entail, because with it, it's an educational program. ເປັນຈັ່ງໃດກັນແດ່ຈ້າທຸກຄົນ ຫຼັງຈາກໄດ້ຮັບຊົມຮັບຟັງຄລິບເນາະ ຄືຄລິບນີ້ກະເປັນ ຕອນນີ້ເນາະ ກະກະແສທົວລົງຍັບເລີຍວ່າ ໂອ້ຍ ແຕ່ກ່ອນເຫັນແຕ່ວ່າຂະເໝນເຄມໄທ ຕອນນີ້ມາລາວເຄມໄທແລ້ວບໍ? ຄືອອນຢາກບອກເລີຍວ່າແຕ່ກ່ອນນະ ບໍ່ເຄີຍໄດ້ຍິນເລີຍວ່າມີເຂົ້າໜຽວໝາກມ່ວງເນາະ ມີແຕ່ໝາກມ່ວງຍັດໂບກ ເຂົ້າຍັດໂບກ ອີ່ຫຍັງປະມານນີ້ ກໍຄືເອົາເຂົ້າໜຽວກັບໝາກມ່ວງອະຍັດລົງໄປແລ້ວກໍກິນເນາະ ຕອນຍັງນ້ອຍນະທຸກຄົນ. ແຕ່ວ່າໃນເມືອງ ຫຼື ໃນຫຍັງອະ ບໍ່ຮູ້ວ່າເຂົາກິນຈັ່ງໃດ ຫຼືວ່າອາດບາງຄັ້ງກໍຄົນຂະຜ່ານໆໝາກມ່ວງຊື່ໆອະ ແລ້ວກໍກິນກັບເຂົ້າໜຽວເປົ່າໆແຄ່ນັ້ນເນາະ ເພາະວ່າບ້ານອອນບອກເລີຍວ່າບໍ່ເນັ້ນກະທິ ບໍ່ຄ່ອຍໄດ້ກິນກະທິ ແຕ່ທາງໄທອະກໍຈະມີລົດຊາດວ່າ ເຂົາຈະເອົາກະທິມາປຸງເປັນອາຫານ ເຂົາເອົາກະທິມາເຮັດຫັ້ນເຮັດນີ້ ຄືລົດຊາດແຕ່ລະຄົນນະ ເຮົາແບບເວົ້າງ່າຍຄືຮູ້ໄດ້ເລີຍວ່າ ເອີຍ ອາຫານນີ້ເປັນອາຫານລາວເດີ ອາຫານນີ້ເປັນອາຫານໄທເດີ. ແຕ່ອອນກໍຍັງງົງວ່າ ເຮີ້ຍ ເຂົາຄືວ່າເປັນ ຜູ້ຍິງຄົນລາວຄົນນີ້ຄືວ່າເປັນຂອງລາວມາກ່ອນເນາະ ເຂົ້າໜຽວໝາກມ່ວງເນາະ ເພາະວ່າລົດຊາດມັນຊິບໍ່ຄືກັນຢູ່ແລ້ວເນາະ. ແຕ່ວ່າສ່ວນເປັນສົ້ມຕຳ ໄທ ລາວ ພະມ້າ ກຳປູເຈຍ ເຂົາກະກິນກັນເບິດເນາະ ແຕ່ວ່າປະເທດໃດທີ່ເປັນກະແບບ ເພາະວ່າແຕ່ລະຄົນຄືແບບມັກກິນຢູ່ແລ້ວຫັ້ນນະ ສິ່ງພວກນີ້ຫັ້ນນະ. ແລ້ວກໍລາບກໍເຄີຍໄດ້ຍິນແຕ່ພວກລາບຍະໂສເນາະ ແຕ່ອອນກໍເກີດບໍ່ທັນດອກ ເພາະວ່າອອນຢູ່ບ້ານນະ ບໍ່ຄ່ອຍໄດ້ກິນດອກລາບໝູລາບຫຍັງ ສ່ວນມາກມີແຕ່ແກງຫັ້ນແກງນີ້ເນາະ ມາແກງຫັ້ນແກງນີ້. ອັນນີ້ຄວາມທີ່ອອນຄຸ້ນເຄີຍຢູ່ລາວເດ້ທຸກຄົນ ແລ້ວກໍໄດ້ກິນອາຫານລາວເນາະ ແລ້ວກໍບໍ່ເຄີຍໄດ້ຍິນວ່າເຂົ້າໜຽວໝາກມ່ວງ ທີ່ວ່າໃສ່ນ້ຳກະທິອີ່ຫຍັງ ຈະເປັນຂອງຄົນລາວມາກ່ອນ. ໄດ້ຍິນແຕ່ວ່າ ເອີ ເຂົ້າໜຽວໝາກມ່ວງເປັນຂອງໄທອີ່ຫຍັງປະມານນີ້ແຫຼະ ເພາະວ່າຫຼາຍໆເນາະ ຫຼາຍໆ ເພາະວ່າຫຼາຍໆໃນທີວີ ໃນໂທລະທັດ ເພາະວ່າພວກອອນນະເບິ່ງສື່ທາງໄທຢູ່ແລ້ວຫັ້ນນະ ເບິ່ງສື່ທາງໄທຢູ່ແລ້ວ ໄດ້ຍິນທາງໄທຢູ່ແລ້ວວ່າ ເອີຍ ເມນູນີ້ ເມນູຫັ້ນ ເມນູນີ້ເປັນຂອງໄທເດີ. ແຕ່ວ່າຂອງຄົນລາວສ່ວນມາກທາງບ້ານອອນນະ ຈະບໍ່ຄ່ອຍໄດ້ກິນດອກພວກອີ່ຫຍັງທີ່ວ່າມັນໃສ່ກະທິ ນອກຈາກວ່າເຮັດເຂົ້າປຸ້ນໃສ່ກະທິແຄ່ນັ້ນເອງເນາະ. ສ່ວນພວກອາຫານອີ່ຫຍັງບໍ່ເຄີຍໃສ່ເລີຍອະ. ຫັ້ນແຫຼະສິ່ງທີ່ແຕກຕ່າງກັບຄົນລາວຄົນໄທອະ ເລື່ອງອາຫານ. ແຕ່ວ່າທີ່ວ່າຜູ້ຍິງຄົນນີ້ມາວ່າ ອອນກໍເລີຍບໍ່ຮູ້ວ່າ ເອີຍ ສະຫຼຸບແລ້ວມັນເປັນຈັ່ງໃດອະ? ມັນມີຄວາມເປັນມາຈັ່ງໃດອະ. ແຕ່ວ່າສຳລັບອອນ ອອນຄິດວ່າ ເຮົາກໍຕ້ອງສຶກສາກ່ອນບໍ່ ກ່ອນຈະມາອອກລາຍການ ລາຍການໃຫຍ່ໆ ເພາະວ່າເຮົາກໍເປັນຄົນທີ່ວ່າອາດຈະມີຊື່ສຽງແດ່ລະທຸກຄົນ ມີຊື່ສຽງໃນເລື່ອງອາຫານລາວນະ ກໍບໍ່ໄດ້ວ່າເພິ່ນເນາະ ແຕ່ແຄ່ຢາກວ່າ ເຂົ້າໜຽວໝາກມ່ວງນີ້ໄທຈົດເປັນລິຂະສິດຂອງໄທຮຽບຮ້ອຍແລ້ວເດີເນາະ. ແຄ່ຢາກໃຫ້ວ່າຈັ່ງຊັ້ນແຫຼະທຸກຄົນເນຍ. ຫຼາຍຄົນເພິ່ນບອກວ່າ ຫຼາຍຄົນຈະຄຸ້ນເຄີຍກັບລົດຊາດອາຫານເຫຼົ່ານີ້ມາກ່ອນເນາະ ເພາະວ່າແບບວ່າ ເພາະວ່າເຄີຍກິນ ແລະເຄີຍເຫັນໃນຮ້ານອາຫານໄທເພິ່ນນະ ເຄີຍກິນແລະເຄີຍເຫັນຮ້ານອາຫານໄທ ແຕ່ວ່າເພິ່ນຂໍຢ້ຳໃຫ້ຊັດວ່າອາຫານເຫຼົ່ານີ້ມີຊາດຕິພັນເປັນຂອງລາວ ເປັນຂອງລາວ. ແລ້ວກໍເພາະວ່າພື້ນທີ່ສ່ວນໜຶ່ງຂອງໄທຄືພາກອີສານນະ ໃນອະດີດ ແລະກະໃນອະດີດເຄີຍເປັນຂອງລາວມາກ່ອນ. ດັ່ງນັ້ນອາຫານຢ່າງເຂົ້າໜຽວມະມ່ວງທີ່ເຫັນຕົງນີ້ ເພິ່ນວ່າເນາະ ທີ່ເຫັນຕົງນີ້ ແລ້ວກໍສົ້ມຕຳອາຫານນິຍົມທີ່ສຸດ ແລະກໍຍັງມີລາບດ້ວຍເນາະ ຊຶ່ງເປັນສະຫຼັດເນື້ອສັບ ເພິ່ນວ່າ. ອາຫານເຫຼົ່ານີ້ມັກເປັນທີ່ຮູ້ຈັກ ແລະ ຮັບປະທານໃນອາຫານໄທ. ແຕ່ຈິງໆແລ້ວມີຕົ້ນກຳເນີດທາງຊາດຕິພັນຈາກລາວ ເພິ່ນວ່າຈາກລາວມາກ່ອນນະເນາະທຸກຄົນ. ຫັ້ນແຫຼະ ເພິ່ນໄປຢູ່ໃນລາຍການຢູ່ປະເທດສະຫະລັດອາເມລິກາເນາະ ເພິ່ນໄດ້ອອກ ຄືຕອນນີ້ກະເຮັດໃຫ້ຄົນໄທອອກມາໂຈມຕີ ເພາະວ່າ ເອີຍ ເຂົ້າໜຽວໝາກມ່ວງນະ ມັນເປັນຂອງຄົນໄທເດີ ບໍ່ແມ່ນຊິວ່າເຂົ້າໜຽວໝາກມ່ວງຍັດໂບກເດ້. ອັນນີ້ຄືເຂົ້າໜຽວໝາກມ່ວງທີ່ວ່າໃສ່ນ້ຳກະທິ ໃສ່ອີ່ຫຍັງ ປຸງໃຫ້ມັນເປັນຫວານ ເພາະວ່າ ຄືອອນບອກເລີຍວ່າທາງບ້ານນະ ໜ້ອຍນັກທີ່ຈະໄດ້ໃສ່ກະທິ ພວກອີ່ຫຍັງຫຍັງຕ່າງໆເນາະ ແຕ່ວ່າກໍຍັງ ອອນກໍຍັງງົງວ່າ ເຂົາໄປເວົ້າໄດ້ຈັ່ງໃດເນາະ. ແຕ່ຄັນວ່າເປັນເຂົ້າໜຽວຍັດໂບກໝາກມ່ວງອະ ແມ່ນ ອອນນະເຄີຍກິນເນາະ ອອນເຄີຍກິນອີ່ຫຼີ ເພາະວ່າເຄີຍກິນມາກ່ອນນະທຸກຄົນຄ່ະ. ຫັ້ນແຫຼະເນາະທຸກຄົນ ແລະ ພີ່ໆ FC ມີຄວາມຄິດເຫັນຈັ່ງໃດກັນແດ່ຈາກຄລິບນີ້ ກໍຢ່າລືມຄອມເມັນມາພູດຄຸຍກັນເດີຄ່ະ. ສຳລັບຄລິບນີ້ອອນບອກເລີຍວ່າ ເຂົ້າໜຽວໝາກມ່ວງອະ ເປັນຂອງໄທມາກ່ອນເນາະ ເປັນຂອງໄທ ໄທຈົດລິຂະສິດຮຽບຮ້ອຍແລ້ວ. ແຕ່ວ່າຖ້າເປັນເຂົ້າໜຽວຍັດໂບກໝາກມ່ວງນີ້ ລາວໄດ້ກິນແຕ່ໃດ ແລ້ວທັງຄົນໄທທາງພາກອີສານກໍໄດ້ກິນຄືກັນ ເພາະວ່າຕົ້ນກຳເນີດອາດຈະຄືກັນ ແຕ່ວ່າລົດຊາດອາຫານແຕ່ລະປະເທດມັນບໍ່ຄືກັນນັ້ນເອງນະຄະທຸກຄົນຄ່ະ. ອອນຢືນຢັນຕົງນີ້ເລີຍ. ກະຖາມວ່າຊິເຂົ້າຂ້າງຄົນໄທບໍ່ ແຕ່ວ່າເຮົາກະເບິ່ງໃນທີ່ວ່າເຂົາຈົດລິຂະສິດ ແລ້ວກະມີແຕ່ກ່ອນແຕ່ເກົ່າມາແລ້ວນະ ເລື່ອງລາວອີ່ຫຍັງຕ່າງໆເນີ້ຍ ເຮົາກະເຫັນມາແລ້ວຫັ້ນນະ ກໍບໍ່ໄດ້ສະໜັບສະໜູນເດີທຸກຄົນຄ່ະ. ໂອເຄເນາະຄ່ະ ຄລິບນີ້ອອນເອງກໍຕ້ອງຂໍໂຕລາໄປພຽງເທົ່ານີ້ເດີຄ່ະ. ຂໍຂອບຄຸນພີ່ໆ FC ທຸກໆທ່ານທີ່ຮັບຊົມຮັບຟັງ ແລະ ເປັນກຳລັງໃຈໃຫ້ຈ້າ. ພົບກັນໃໝ່ EP ໜ້າຄ່ະ. ສະຫວັດດີຄ່ະ.